ທາຍສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ. ມື້ແລງຕອນແລງນີ້ບ່າວນຶກມາຫຼິ້ນນຳນ້ອງເນາະ, ນ້ອງຊາຍ ນ້ອງຍວງເນາະ. ນ້ອງກຳລັງເຮັດຫຍັງ? ປີ້ງປາ. ປີ້ງປາເນາະ. ເອົາປາມາແຕ່ໃສເດ້? ຢູ່ຕະຫຼາດບໍ່? ໄປດຳມາເມື່ອກີ້ນະ. ໄປດຳປາມາ. ເອົ້າ ນ້ອງນີ້ດຳນະ. ໄປດຳ ປາເກັ່ງແທ້. ໄດ້ຈັກໂຕ? ໄດ້ຫ້າໂຕ. ມາສະບາຍດີກ່ອນ, ສະບາຍດີ FC ກ່ອນ. ສະບາຍດີ. ໂດຍ ສະບາຍດີ. ໂດຍເນາະ. ຫາກັບປີ້ງປານີ້. ໂອເຄ. ນີ້ປາກົດ. ປາກົດ. ປາກົດ. ວ້າວ ຕົວໃຫຍ່ແຮງທຸກຄົນເນາະ. ອັນນີ້ນ້ອງຍິງຖືກເອງບໍ່? ຍິງຖືກເອງເລີຍ. ໂອ້ ຜູ້ດຽວໄປ ຫຼືວ່າຈັກຄົນ? ໄປສອງຄົນ. ສອງຄົນ. ໄປນຳໃຜ? ໄປນຳໝູ່ນີ້. ໄປນຳໝູ່ເນາະ. ໂດຍ. ໝູ່ດຳປາບໍ່ເກັ່ງເດ້. ໂອ້ ເອົ້າ ໝູ່ດຳປາບໍ່ເກັ່ງ. ຍິງແດ່ຫຼາຍຢູ່ ປັນໝູ່ແດ່. ອໍ ໂດຍ ໂດຍ. ປາກົດແມ່ນບໍ່? ປາກົດ. ປາກົດເນາະ. ມັນຍັງດິບຢູ່ເດ້ ຄຳສຸກ. ປາກົດ ປານິນໄດ້ແມ່ນບໍ່? ປາກົດ ປາ ປາຫຍັງ? ປານິນ. ອັນນີ້ປາຊ່າງຢຽບນີ້ ເຂົາເອີ້ນວ່າປາຊ່າງຢຽບ. ປາຊ່າງຢຽບ. ມີກ້າງຫຼາຍບໍ່? ບໍ່ມີຫຼາຍ. ບໍ່ມີຫຼາຍເນາະ. ເຫັນບໍ່ທຸກຄົນເນາະ. ລາວຍັງເຮັດເປັນທຸກຢ່າງໄດ້ເນາະ, ແຕ່ງກິນ ໄປດຳປາພຸ້ນເນາະ. ໂອ້ຍ ແລ້ວເຮົາດຳປາ ເຮົາໄດ້ໃສ່ອັນນີ້ໄປບໍ່? ຮະ? ໃສ່ໄປ. ໄມ້ອັນນີ້ນະ. ບໍ່ ຕອນເຮົາດຳນະ. ຮະ? ບໍ່ໄດ້ໃສ່ຕິ? ເອົາໄປນຳບໍ່? ບໍ່ ອັນຕອນດຳຫັ້ນນະ. ກໍເອົາລົງນຳ. ເອົາລົງນ້ຳນຳ. ເອົາລົງນ້ຳນຳ. ບາງບ່ອນກໍເອົາລົງ ບາງບ່ອນກໍບໍ່ເອົາລົງ. ດຽວນະ ແລ້ວເຮົາຈັ່ງໄດ້ຍິງຊັ້ນນະ ຄັນເຮົາບໍ່ມີມື. ເອົາໄປປະໄວ້ເລີຍ ແລ້ວກໍມຸດນ້ຳເລີຍ. ເອົາໄປວາງ ເອົາໄວ້ຟັງເນາະ. ໄປວາງ. ໂດຍເນາະ. ພໍດີກໍມີ FC ກຳລັງຊິຊ່ວຍນ້ອງເນາະ ມື້ອື່ນນີ້ເນາະ, ມື້ນີ້ບໍ່ທັນເທື່ອເນາະ, ມື້ອື່ນບ່າວນຶກຊິໄປຊື້ຂອງໃຫ້ນ້ອງເນາະ. ເພາະວ່າເປັນຂະໜົມເຂົ້າຕົ້ມ ນ້ຳສົ້ມຕ່າງໆເນາະ. ມື້ນີ້ກະມາຈອບເບິ່ງນ້ອງກ່ອນເນາະ. ນ້ອງຍວງເນາະ ກຳລັງແຕ່ງກິນເນາະ. ຜັກກູດຫັ້ນເດ ເຮັດແນວໃດກິນ? ເອົາ ຮະ? ໄວ້ໃຫ້ແມ່ໜຶ້ງກິນຕິ. ໂດຍເນາະ. ໂອ້ ສູ້ຊີວິດແຮງທຸກຄົນເນາະ, ລາວບໍ່ໄດ້ທໍ້ໃດເນາະ. ແຕ່ວ່າກໍບໍ່ແມ່ນແຕ່ມີແຕ່ເຮົາເດ້ເນາະ ພິການຫັ້ນນະ. ບາງຄົນກໍເບິ່ງບໍ່ເຫັນເນາະ ແມ່ນບໍ່? ບາງຄົນກໍແຂນກຸດບໍ? ນ້ອງເວົ້າມື້ວານນີ້ ມື້ເຊົ້ານີ້ເນາະ. ໃຜ? ຜູ້ໃດ? ສາວ. ຮະ? ສາວຢູ່ ຜູ້ສາວນະ. ໂອ້ ບາງຄົນກໍໜັກກວ່າກໍມີນີ້. ໂດຍ ແຕ່ກໍຄິດຫາເຂົາແລ້ວກໍເລີຍບໍ່ຢາກທໍ້ນະ. ອໍ ແມ່ນໆ ຄົນອື່ນກໍຍັງເປັນຄືເຮົາເນາະ ຫຼາຍຄົນຢູ່ດອກເນາະ. ເຮົາບໍ່ທໍ້ດອກ. ເຮົາຍັງ ບາງຄົນນີ້ເບິ່ງບໍ່ເຫັນເລີຍ. ອໍ ແມ່ນແລ້ວເນາະ ເຮົາຍັງເບິ່ງເຫັນຢູ່ເນາະ ແບບຍັງເຫັນຄວາມຈະເລີນອັນນັ້ນຢູ່. ໄປສອງຄົນເນາະ ໄດ້ຈັກໂຕທັງໝົດນີ້? ໄດ້ປາແປດໂຕ. ແປດໂຕ. ເອົາຫ້າໂຕໃຫ້ໝູ່ສາມໂຕ. ປາກົດໃຫ້ໝູ່ສາມໂຕໝົດເລີຍ. ປາກົດ ອັນນີ້ໂຕໃຫຍ່ສຸດແລ້ວເນາະ ແມ່ນບໍ່? ຍັງ. ອໍ ໃຫຍ່ກວ່ານີ້ນະ ຕອນເຄີຍໄດ້ມາສ່ຳແຂນ. ອ້າວ ປໍ ໂຕໃຫຍ່ແຮງເນາະ. ຕອນຊ່ວງຍາມໜາວເຮົາໄປດຳ ໄດ້ໂຕສ່ຳແຂນ. ອໍ ດຳຢູ່ນ້ຳຫ້ວຍມັນຫຍັງ? ນ້ຳພຽງຫັ້ນນະ. ນ້ຳພຽງ ບ້ານເຮົານີ້. ອໍ ນ້ຳພຽງ ທຸກຄົນເນາະ ນ້ຳພຽງເນາະ. ມື້ໜ້າກ່ອນຊິ ມື້ໜ້າ ມາເບິ່ງ ເຮົາ ອັນບ່າວນຶກຈະພາທຸກຄົນໄປເບິ່ງ ອັນການດຳປາຂອງນ້ອງຊາຍເນາະ. ຂະໜາດນ້ອງຊາຍພິການຂາທຸກຄົນເນາະ ຍັງດຳປາໂຄດເກັ່ງ ເກັ່ງກວ່າໝູ່ອີກວ່າຊັ້ນເນາະ. ແໝ ຍັງເກັ່ງກວ່າຄົນອັນທີ່ມີຂາສອງເບື້ອງສອງຂ້າງຊ້ຳ ເຫັນບໍ່? ຄວາມເກັ່ງເນາະ. ສຸດຍອດທຸກຄົນເນາະ. ປານີ້ຫວານເດ້ ປານີ້ກິນນະ ຫວານນະ. ເນື້ອມັນຫວານ. ແມ່ນທຸກຄົນເນາະ. ດຽວບ່າວນຶກໃຫ້ຄົນເບິ່ງໃກ້ໆ ທຸກຄົນ. ໂອ້ ສຸດຍອດເລີຍບໍ່ ຊີ້ນມັນດີຂະໜາດເລີຍ. ອັນນີ້ກໍບອງເອງເຮັດເອງ. ອັນໃດ? ປານີ້ເຮັດເອງ ບອງເອງ. ອໍ ເຫັນບໍ່ເນາະ ໄປຫາເອງທຸກຄົນເນາະ ກະຄົວແຕ່ງກິນເອງເລີຍນະ. ສຸດຍອດ ສຸດຍອດເນາະ ເຮັດຫຍັງເປັນໝົດທຸກຄົນເນາະ. ເສຍຫຍ້າເປັນບໍ່? ເປັນ. ເສຍຫຍ້າກໍເປັນທຸກຄົນເນາະ. ຂັບລົດຊິງກໍເປັນແມ່ນບໍ່? ເປັນ. ໄດ້ຍິນນ້ອງເວົ້າຢູ່ເນາະ ຂັບລົດຊິງທຸກຄົນ ລົດອັນທີ່ບາງຄົນອາດຈະຍັງບໍ່ທັນຮູ້ ບໍ່ທັນເຂົ້າໃຈເທື່ອເນາະ. ລົດຊິງນະ ລົດຊິງແມ່ນເປັນລົດມີຈັກຢູ່ເຄິ່ງກາງທຸກຄົນ ແລ້ວກະທາງໜ້າທາງຫຼັງກໍຕ່າງໄດ້ເນາະ ຕ່າງເຄື່ອງທາງໜ້າທາງຫຼັງໄດ້ທຸກຄົນເນາະ. ເປັນລົດທີ່ເພິ່ນ ໂອ້ ຢູ່ລາວຕອນນີ້ເພິ່ນນິຍົມໃຊ້ ລົດຊິງນີ້ໄປຕ່າງມັນສຳປະຫຼັງ ໄປຕ່າງເຂົ້າ ຕ່າງອີ່ຫຍັງກໍແລ້ວແຕ່ທຸກຄົນເນາະ ມັນແຮງເດ້. ດຽວນີ້ກໍລາຄາລົດຊິງນີ້ 200,000 ກວ່າບາດແລ້ວເນາະ. ປະມານ ແຕ່ກີ້ມັນຍັງມີແຕ່ 25 ລ້ານຊື່ໆເນາະ 25 ລ້ານກີບ. ແຕ່ກະແຕ່ກີ້ກະ 25 ລ້ານກີບກະແສນບາດເນາະ. ສຸກແລ້ວບໍ່? ແລ້ວກະຊິກິນນຳເດ້. ເອີ ກິນ ສຸກແລ້ວນີ້ ໂຕນີ້ນີ້ ຊິມແລ້ວ. ກິນໄດ້ ກິນໄດ້ວ່າຊັ້ນ. ໃສ່ເຄື່ອງ ບໍ່ນຶກແຄ່ລອງໃຈຊື່ໆ. ອາບນ້ຳອາບໃນແລ້ວບໍ່? ອາບແລ້ວ ອາບ ແລ້ວ ອາບແລ້ວ ອາບແລ້ວກໍບ່ວງປາ. ຈັກໜ້ອຍກິນເຂົ້າຢູ່ນີ້ບໍ່ ຫຼືວ່າກິນຢູ່ພຸ້ນ? ຢູ່ໃນ ກິນຢູ່ໃນພຸ້ນ. ບໍ່ກິນຢູ່ນີ້ບໍ່? ມັນຄັກເດ້. ບໍ່. ໂອ້ ຄັນນັ່ງຢູ່ນີ້ມັນຕ້ອງຕ່ຳນີ້ທຸກຄົນເນາະ. ອັນນີ້ຈະເປັນເຮືອນຄົວຂອງນ້ອງຍວງເນາະ ນ້ອງຍວງທຸກຄົນເນາະ. ນີ້ ດຳປາຄົນເກັ່ງທຸກຄົນເນາະ. ນີ້ ທາງຂ້າງ ທາງຫຼັງນີ້ກໍເປັນນາ ທົ່ງນາທຸກຄົນເນາະ. ແຕ່ບໍ່ແມ່ນທົ່ງນານ້ອງຍວງເນາະ ແມ່ນບໍ່? ບໍ່ແມ່ນ ທົ່ງນາເຂົາແມ່ນບໍ່? ທົ່ງນາ ບ້ານອື່ນແມ່ນບໍ່? ບ້ານອື່ນ ບ້ານໂພນຫີນ. ເມືອງພຽງ. ຮະ? ເມືອງພຽງ. ບ້ານເມືອງພຽງເນາະ. ອໍ ນາເຂົາເມືອງພຽງ. ນາຢູ່ນີ້ເຂົາຂາຍແພງບໍ່? ຈັກ. ແພງເນາະ. ແພງ. ເຮົາແທ້ບໍ່ມີນາມີໄຮ່ຫຍັງນຳເຂົານະ. ມີແຕ່ຊ່ວຍເຂົາ. ມີແຕ່ຊ່ວຍເຂົາເນາະ ເຂົາກໍເອົາເຂົ້າໃຫ້ກິນ ບາງທີກໍເຂົາກໍເອົາເງິນໃຫ້ ເອົາເຂົ້າເອົາເງິນ ເຮົາກໍຊື້ກິນເອົາເນາະ. ຊື້ກິນ. ຊື້ກິນ ຫາກິນໄປວັນໆເນາະ ແບບຫາເຊົ້າກິນຄ່ຳທຸກຄົນເນາະ. ສູ້ຊີວິດແຮງເນາະ ບໍ່ທໍ້ໃດເນາະ. ແຕ່ວ່າຢູ່ໃນຄອບຄົວຂອງນ້ອງຍວງນີ້ກະມີ 10 ຄົນແມ່ນບໍ່? ຫຼານ ແລ້ວກະອ້າຍເຂີຍໄດ້ບໍ່? ເອົ້າ ຊັ້ນນ້ອງມີເອື້ອຍແມ່ນບໍ່? ບໍ່ ມີນ້ອງສາວ. ນ້ອງສາວ. ຊັ້ນກະເຂີຍເນາະ ບໍ່ແມ່ນອ້າຍເຂີຍ ເຂີຍ ນ້ອງເຂີຍ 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 ນ້ອງເຂີຍທຸກຄົນເນາະ. ເຂົາມີລູກຈັກຄົນລະ? ນ້ອງເຂີຍ ສອງຄົນ. ສອງຄົນເນາະ. ແມ່ນຜູ້ຍິງກັນສອງຄົນແມ່ນບໍ່? ຜູ້ຍິງສອງຄົນ. ຄືບໍ່ຄືກັນເນາະ ແບບ ບໍ່ ໃຫຍ່ຄືກັນເດ້ ແມ່ນບໍ່? ແບບຜູ້ໜຶ່ງເປັນເອື້ອຍ ຜູ້ໜຶ່ງເປັນນ້ອງນະ ແບບຜູ້ໜຶ່ງເກີດປີໜຶ່ງ ແບບເກີດປີຕໍ່ປີນະ. ອໍ ປີຕໍ່ປີເນາະ. ດຽວ ຄັນເກີບນີ້ເຮົາຊື້ມານີ້ແມ່ນໄດ້ໃຊ້ແຕ່ກິ່ງດຽວເດ້ເນາະ. ໃຊ້ແຕ່ກິ່ງດຽວ. ແລ້ວກິ່ງໜຶ່ງເຮັດຈັ່ງໃດ? ເອົາໄວ້ເພື່ອຄົນອື່ນເຂົາບໍ່ມີ ບໍ່ມີແລ້ວກໍ ປັນໃຫ້ຄົນອື່ນ ປັນໃຫ້ຄົນອື່ນເນາະ. ຄົນອື່ນເຂົາຢາກຂາດເຂີນກໍໃຫ້. ແລ້ວນ້ອງຍວງຄືບໍ່ໃສ່ອັນຄາດ ເຂົາເອີ້ນວ່າຂາທຽມບໍ່? ຄືບໍ່ໃສ່? ບໍ່. ຫຼືວ່າມັນ ບໍ່ ມັນແພງບໍ່ ຫຼືຈັ່ງໃດ? ມັນໜັກ. ມັນໜັກ. ໃສ່ເປັນບາງຄັ້ງ ບາງຄັ້ງກໍຢາກໃສ່. ອໍ ຍາມໄປໂລດແທ້ບໍ່ໃສ່. ສົມມຸດວ່າໄປຫາໝູ່ ໝູ່ຊວນໄປນັ້ນໄປນີ້ ບ່ອນມັນຢາກ ບ່ອນທີ່ມັນເປີດເຜີຍຄົນຫຼາຍກໍຢາກໃສ່ໄປຊັ້ນແຫຼະ. ບ່ອນທີ່ໄດ້ໄປກິນຫຍັງຢູ່ຮ້ານນຳໝູ່ ໝູ່ລ້ຽງຊັ້ນແຫຼະ ໄປໃສ່ໄປ. ໃສ່ໄປເນາະ. ແລ້ວມັນ ໄດ້ຖາມອັນລາຄາມັນບໍ່? ອັນຂາທຽມ ເທົ່າໃດ? ແພງບໍ່? ແພງຢູ່. ຈັກລ້ານ? ເຂົາວ່າເທົ່າໃດ 30,000 ເຂົາເວົ້າ 30,000 ບາດ. 30,000 30,000 ບາດ. ບໍ່ວ່າໄດ້ຊິ 30,000 ສະຫະລັດ 30,000 30,000 ໂດລາ. 30,000 ບາດ. 30,000 ຖາມເຂົາ ເຂົາເວົ້າ 30,000 ບາດທຸກຄົນເນາະ. ເທົ່າໃດຮູ້ ປະມານນັ້ນແຫຼະ. 18 19 ລ້ານພຸ້ນ ແຕ່ເຂົາຊ່ວຍ ເຂົາໃສ່ໃຫ້ ເກືອບ 20 ກວ່າລ້ານກີບທຸກຄົນເນາະ. ເຂົາຊິໃສ່ໃຫ້ແມ່ນບໍ່? ເຂົາຊ່ວຍ ເຂົາໃສ່ ແຕ່ ແຕ່ໃສ່ແລ້ວ ເອົາມາແລ້ວ ເອົາມາແລ້ວ. ຕອນນີ້ຢູ່ບ້ານ ຢູ່ເຮືອນເຮົານີ້. ຢູ່ເຮືອນ. ພາໄປເບິ່ງໄດ້ບໍ່? ໄປ ໄປ. ມັນ ດຽວ ກະເຫັນເຂົານັ້ນຢູ່ ແຕ່ວ່າບໍ່ເຫັນອັນຕົວຈິງນະ. ດຽວເບິ່ງອັນຂາທຽມຂອງນ້ອງກ່ອນເນາະ. ພໍ່ກໍມາແລ້ວເນາະ ແມ່ນບໍ່? ມາແລ້ວ. ໂອ້ ສະບາຍດີ. ນ້ອງຊາຍບໍ່? ຊິກິນຫຍັງໜ້ອຍໆ? ຮະ? ກິນຫຍັງ? ຮະ? ພິກ. ກິນພິກ ໃສ່ພິກນະ. ບໍ່ມີຫຍັງກິນບໍ່? ນີ້ ອ້າຍຍວງກຳລັງປີ້ງປາຢູ່ແຊບໆ ປາກົດເດ້. ໂອ້ ບໍ່ມີຫຍັງກິນວ່າຊັ້ນທຸກຄົນ. ກິນພິກເນາະ. ນີ້ ຄືບໍ່ຖ້າກິນອັນ ອີຫຍັງ ປານະ. ດຽວໆ ອັນນີ້ເດ້. ສະບາຍດີແມ່. ສະບາຍດີ. ໂດຍ ສະບາຍດີ. ໄປງົມຫອຍມາ. ໄປງົມຫອຍມາທຸກຄົນເນາະ. ໄດ້ຫອຍຫຼາຍບໍ່? ໄດ້ໜ້ອຍໜຶ່ງ. ໂອ້ ໜ້ອຍໜຶ່ງ. ຫອຍຫຍັງ? ຫອຍປັງບໍ່? ຫອຍຈູບ. ຫອຍຈູບເນາະ ຫອຍຈູບເນາະ. ໂອ້ ມັກແຮງເລີຍ ລູກມັກແຮງ. ໂດຍ ເນາະ ຄືບໍ່ຫາກິນອັນປາກົດໂຕໃຫຍ່ໆ ອ້າຍຍອງປີ້ງຢູ່ພຸ້ນເດ້. ໂອ້ ຢາກເຂົ້າແຮງບໍ່ເນາະ? ກິນກ່ອນແມ່ນບໍ່? ກິນເຫັດກ່ອນ. ເອີ ໂອ້ ນ້ອງກິນພິກທຸກຄົນເນາະ ບາຍພິກກິນເນາະ ແຈ່ວ ຢາກແຮງ ຢາກແຮງ. ເອີ ເບິ່ງມື້ອື່ນມື້ຮືນີ້ແຫຼະ ຈຶ່ງຊິ ມື້ນີ້ບໍ່ທັນໄປຊື້ອັນຂະໜົມເຂົ້າຕົ້ມຫຍັງໃຫ້ເທື່ອ. ໃສ່ ອໍ ນີ້ໆ ລອງໃສ່ໃຫ້ອ້າຍເບິ່ງດູ ໃຫ້ເພິ່ນເບິ່ງດູ ໃຫ້ FC ເບິ່ງ. ເອີ ມັນໃສ່ຍາກ ຢາກໃສ່ເທື່ອ. ຮະ? ບໍ່ໃສ່ເທື່ອແຫຼະ ບໍ່ໃສ່ເທື່ອ ມັນໃສ່ຍາກ. ໂອ້ ອັນນີ້ກະຊົງ ເປັນຊົງນີ້. ອໍ ເປັນຊົງເລີຍ. ເອີ ຊົງກັບ ແລ້ວໃສ່ແລ້ວກະຍ່າງຄືປົກກະຕິແມ່ນບໍ່? ກໍມັນໜັກ ປົກກະຕິປານໃດ ແຕ່ມັນໜັກ ມັນໜັກໜ້ອຍໜຶ່ງແມ່ນບໍ່? ເອີ ແຕ່ມັນ ເບິ່ງ ພັບໄດ້ ພັບໄດ້ຢູ່. ເອີ ພັບໄດ້ດູ. ອໍ ເອົາອອກໝົດໄດ້ບໍ່? ແກະຊົງໄດ້ບໍ່ເນາະ? ໃຫ້ FC ເພິ່ນເບິ່ງເນາະ. ອໍ ບໍ່ໄດ້ໃສ່ ໄປ ບໍ່ໄດ້ໃສ່ດົນແລ້ວເນາະ. ໂອ້ ນີ້ເປັນເດືອນແລ້ວ. ອໍ ບໍ່ຮັບໃສ່ ມັນໄປຍາກນະ ຊີ້ນະ. ເຮົາມັນເລາະຫາຄົບຫາກິນ ມັນຢາກໃສ່ຄືນດອຍຍັງບໍ່ໄດ້ນະ. ນີ້ເດ້ ອັນນີ້ມັນ ອັນນີ້ເປັນຕີນ ຕີນແຂງໆຢູ່. ເອີ ເປັນຕີນເລີຍ. ຕີນລອມ ເບິ່ງເອົານີ້ນະ ອັນນີ້ເປັນບ່ອນເອົາຂາສຸດໃສ່. ອໍ ແລ້ວກໍອັນນີ້ເປັນຕາຍຮັດ. ແລ້ວ ດຽວ ມັນບໍ່ມີອັນນວມໆບໍ່? ບໍ່ ມີແຕ່ຜ້າ. ເອົາຜ້າໃສ່. ເອີ ເຂົາເອົາຜ້າໃຫ້ ເຂົາມີຜ້າ ໃສ່ ເຂົາເອົາຜ້າຊຸບໃສ່ແລ້ວໃສ່ ແລ້ວກໍດຶງອອກນີ້. ເອີ ຜ້າຊຸບຂາ. ໂອ້ ມື້ໜ້າໃສ່ໃຫ້ເບິ່ງ ມື້ໜ້າ. ດຽວ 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 ຫູບໜ້າ. ໂອ້ ເຮົາຕ້ອງອັນ ອໍ ເອົາອັນເກີບອອກກ່ອນແມ່ນບໍ່? ເກີບອອກກ່ອນ. ຊົງກັບໄລ່ອອກ ຊົງກັບປ່ຽນມາໄວ້ພື້ນແລ້ວນີ້. ອໍ ນີ້ຄືຈຸດເລີຍ. ນີ້ໆ ທຸກຄົນ. ຮະ ກິນກະ ມື້ໜ້າກະບໍ່ຕ້ອງໃສ່ກະໄດ້ ດຽວອ້າຍຊິໃສ່ໃຫ້ກະໄດ້ ບັດຊິໃສ່ເດີ. ມື້ອື່ນມື້ຮືນີ້ກໍເພິ່ນອັນນັ້ນ. ອໍ ກໍໄດ້ງາມ ງາມເນາະ. ຕອນແລກໃສ່ດີໆ. ເອົາອອກນອກໄດ້ບໍ່? ບໍ່ເຫັນແຈ້ງຢູ່ພຸ້ນກໍໄດ້ ບໍ່ເຫັນແຈ້ງໜ້ອຍໜຶ່ງເນາະ. ເນາະ ໄດ້ໆ ນ້ອງຈັບຈັ່ງຊີ້ ເອີ ຈັບຍົກຂຶ້ນຈັ່ງຊີ້ເລີຍນະ. ເອີ ສຸດຍອດເນາະ. ແຕ່ເຮົາຊິຍ່າງໃສ່ໄມ້ຍ່າງໄວກວ່າ. ຄັນໃສ່ໄດ້ນີ້ ອ້າຍກໍຢາກລອງ ຄັນມັນຍາວຮອດພີ້ນັ້ນ ຄືອັນເກີບມັນຫຍັງເນາະ. ອ່ະ ຍົກຂຶ້ນເບິ່ງດູ ຍົກຂຶ້ນ. ເອີ ອ້າຍຊິເຮັດອັນຄລິບ ປົກຄລິບເນາະ. ດຽວນະ ຍົກປະມານນີ້ບໍ່ ຂຶ້ນໄປ ດຽວ ເອີ ນີ້ ເອີ ເອົາມາເນາະ. ໂອເຄ ໄດ້ລະ ເອົາໄປມ້ຽນບາດນີ້. ນີ້ ອ່ະ ລອງຈັບເບິ່ງດູ. ໜັກ ໜັກເລີຍ ໜັກ ໂອ້ໂນ. ເອີ ໜັກ ສົມພໍແຫຼະ ນ້ອງວ່າມັນ ຕອນແລກ ໄປມາແລ້ວມັນລຳບາກເນາະ ມັນເມື່ອຍຂາແມ່ນບໍ່? ເຮັດແນວນີ້ ອ່ະ ມັນໄປໄວ ໄປໄວກວ່າເນາະ. ເອີ ເກັ່ງ ເກັ່ງເນາະ. ເອີ ເຂົາມາຫາກິນຫຍັງ ໂດຍ ມັນພັບໄດ້. ຕອນແລກກໍໃສ່ດີ ໂອ້ ມັກໃສ່ຢູ່ ແຕ່ໄປໃນນຳໝູ່ ລອງໃສ່ໄປເກັບລຳມັນບໍ່ໄດ້ຊ້ຳ. ໂອ້ ລອງໃສ່ແລ້ວໄປຫອບລຳມັນ ໃສ່ແລ້ວເກັບມັນບໍ່? ເອີ ເກັບລຳມັນບໍ່? ເກັບລຳມັນ ໂອ້ ແບກ ບໍ່ໄດ້ ເອົາຢ່າງຊ້າ ບາດເຮົາໃສ່ໄມ້ແລ້ວຫອບແບກຍ່າງໄດ້ຊີ້ນີ້. ໂອເຄ ເອີ ໂອເຄ ເອົາໄປມ້ຽນຊະ. ໂອ້ ໂອ້ ອັນນີ້ທຸກຄົນເນາະ ພິການໃຈ ເອີ ແມ່ນຫຍັງເກາະ ເອີ້ນວ່າພິການຕາຍັງມີໃຈ ພິການຂາຍັງມີໃຈເນາະ ພິການແຂນຍັງມີໃຈ ເຂົາວ່າເນາະ. ສູ້ຕໍ່ໄປເນາະ ສູ້ຕໍ່ໄປ ເນາະ. ໂອເຄ ເຮົາໄປເບິ່ງປາບາດນີ້ເນາະ ຢາກເຂົ້າແລ້ວ. ເອີ ມື້ອື່ນມື້ຮືແຫຼະ ຈຶ່ງໄດ້ຊື້ອັນຂອງມາຝາກນ້ອງທຸກຄົນເນາະ. ເອີ ມັນໜັກເດ້ເນາະ ມັນ ໂອ້ຍ ໃສ່ແລ້ວມັນ ໂອ້ຍ ລຳບາກເນາະ. ເອີ ໜ້າຈະ ບາງໂຕໜ້າຈະສຸກແລ້ວເດ້ເນາະ. ລອງຊີມເບິ່ງວ່າ. ຮະ? ຊີມເບິ່ງໂຕໃດກໍໄດ້ ຊີມເລີຍ. ລອງຊີມເບິ່ງໂຕໜຶ່ງເນາະທຸກຄົນ. ດຽວບ່າວນຶກຊີມຄຳດຽວເດີ. FC ຢ່າວ່າໃຫ້ບ່າວນຶກເລີຍ ບໍ່ຊີມແຕ່ອັນນີ້ກໍແຊບຢູ່. ໂອເຄ ແຊບໆ ທຸກຄົນເນາະ. ປາກົດເນາະ ປາກົດທຳມະຊາດ ທຳມະຊາດ ບໍ່ໄດ້ລ້ຽງເລີຍເນາະ. ບໍ່ໄດ້ເອົາອັນ ເອົາຫົວອາຫານໄປລ້ຽງເດ້. ມື້ໜ້າຊິພາໄປເບິ່ງ ໄປດຳເນາະ. ເອີ ໄປດຳນຳກັນ. ບໍ່ເມື່ອຍບໍ່? ນັ່ງລົງກໍໄດ້ນະ. ບໍ່ເມື່ອຍ. ບໍ່ເມື່ອຍ. ມັນລື່ນແລ້ວເນາະ. ມັນຫັນລື່ນແລ້ວນະ. ອັນຢືນອັນຂາດຽວນີ້ປະມານຈັກນາທີ ຈັກຊົ່ວໂມງຢືນໄດ້? ປະມານນາທີ. ຮະ? 5 ນາທີນີ້ ປະມານນັ້ນແຫຼະ ຄັນຢືນລ້າໆ. ຢືນລ້າໆນະ. 5 ນາທີແລ້ວກໍເມື່ອຍບໍ່? ກໍບໍ່ເມື່ອຍ. ບໍ່ເມື່ອຍ. ໃຫ້ຢືນແຫຼະ. ຄັນໃຫ້ຢືນ ຕັ້ງຢືນໃຫ້ແບບໃຫ້ມັນທົນແທ້ໆນະ ແບບຈັກຊົ່ວໂມງ ຮອດຊົ່ວໂມງບໍ່? ບໍ່ເຄີຍລອງ. ບໍ່ເຄີຍລອງ. ແຕ່ປະມານນັ້ນແຫຼະ ຄັນເດົາເດ້. ຮອດຢູ່ເນາະ. ຮອດຊົ່ວໂມງໜຶ່ງ ແບບຂາດຽວຊີ້ຢູ່ນະ. ດຽວຊື່ໆ ຈັ່ງຊີ້ນະ. ອ້າຍແທ້ບໍ່ທົນດອກ. ເອົ້າ ບໍ່ລຶ້ງ ຕອນແລກກໍບໍ່ທົນເດ້ ຕອນແລກມາໃໝ່ໆ ກໍບໍ່ທົນ. ຕອນນີ້ມັນດ້ານເດ້ເນາະ. ມັນຊິນແລ້ວນະ. ໂອເຄ ມື້ອື່ນ ຄັນບໍ່ແມ່ນມື້ອື່ນ ມື້ຮືຊິອັນຊື້ຂອງມາຝາກນ້ອງເນາະ. ມີ FC ກໍຊິຊື້ຫຍັງໃຫ້ນ້ອງແດ່ເນາະ. ມື້ນີ້ກໍບໍ່ທັນແດ່ທຸກຄົນເນາະ. ບໍ່ນຶກກໍໄປເລາະໄປຖ່າຍຄລິບທາງໄກແດ່ທຸກຄົນເນາະ. ເນາະ ຖ່າຍຄລິບລົງຊ່ອງໃຫຍ່ທຸກຄົນເນາະ. ເລາະຖ່າຍລາຍການຜູ້ສາວເນາະ. ມື້ນີ້ຈຶ່ງແວະມາຈອບເບິ່ງນ້ອງຊື່ໆເນາະ. ມາຫຼິ້ນນຳນ້ອງບຶດໜຶ່ງ. ຄັນຊິໄປຊື້ຂະໜົມເຂົ້າຕົ້ມນີ້ມັນກະ ຮ້ານມັນຢູ່ໄກເນາະ ນ້ອງໂຍເນາະ. ມື້ອື່ນມື້ຮືນີ້ກ່ອນ ເຮົາຈຶ່ງໄປຊື້ເນາະ. ດຽວອ້າຍຊິຊື້ໃຫ້ ຊື້ຂະໜົມເຂົ້າຕົ້ມເນາະ. ອ້າຍຊິຊື້ໃຫ້ ແລ້ວກະມີ FC ເດ້ ຊິຊ່ວຍນ້ອງເນາະ. ໂອເຄເນາະ ຍັງສູ້ຕໍ່ໄປເນາະ. ຂອບໃຈ. ໂອເຄ ຂອບໃຈເນາະ. ເອົາ ສຳລັບຄລິບນີ້ກະ ບ່າວນຶກກັບນ້ອງຍວງເນາະ ນ້ອງຊາຍກໍຂໍລາພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນໄປກ່ອນເນາະ. ກໍຂອບໃຈ FC ໝົດສູ່ຜູ້ສູ່ຄົນທີ່ຕິດຕາມເບິ່ງຄລິບເນາະ ບ່າວນຶກແຕ່ຕົ້ນຈົນຈົບເນາະ. ແລ້ວກໍຂອບຄຸນຂອບໃຈ FC ທຸກຄົນທີ່ບໍ່ຂ້າມໂຄສະນາເນາະ. ເອົາ ສຳລັບຄລິບນີ້ກໍລາທຸກຄົນໄປກ່ອນ. ສະບາຍດີ ນ້ອງຍວງ. ສະບາຍດີ. ບາຍບາຍ. ບາຍ. ສູ້ໆເດີ. ສູ້. ຢ່າທໍ້.